ເຈົ້າບໍ່ຈຳເປັນຕ້ອງສົມບູນ. ເຈົ້າຕ້ອງການແຕ່ເລີ່ມຕົ້ນ. ທຸກມື້ມີຄົນຫຼາຍທີ່ບໍ່ສາມາດເຮັດໃຫ້ຄວາມຝັນເປັນຈິງ ເພາະເຂົາລໍຖ້າເວລາທີ່ສົມບູນ, ເວລາທີ່ຖືກຕ້ອງ. ແຕ່ເຈົ້າຮູ້ບໍ່? ເວລານັ້ນມັນບໍ່ມີ. ສິ່ງທີ່ເຈົ້າມີຢູ່ຕອນນີ້ພຽງພໍແລ້ວທີ່ຈະເລີ່ມທຳອິດ. ເຈົ້າຢາກເປີດໂຄງການບໍ່? ເລີ່ມເຮັດ. ເຈົ້າຢາກປ່ຽນຊີວິດບໍ່? ເລີ່ມເຮັດ. ເຈົ້າຢາກຮູ້ສຶກແຂງແຮງ, ປອດໄພ, ມີຄວາມສະດວກສະບາຍ? ເລີ່ມຕົ້ນມື້ນີ້. ເຖິງແມ່ນວ່າເຈົ້າຢ້ານ, ເຖິງແມ່ນວ່າເຈົ້າບໍ່ສຳເລັດ. ຄວາມລັບບໍ່ແມ່ນຄວາມໄວ້ໃຈ. ນີ້ແມ່ນການປະຕິບັດ. ເຈົ້າຍ້າຍ, ເຈົ້າໄດ້ຮັບຄວາມໝັ້ນໃຈ. ເຈົ້າກ້າວໄປຂ້າງໜ້າ, ເຈົ້າສ້າງຈັງຫວະ. ແລະ ຢູ່ທີ່ນັ້ນເວດມົນໄດ້ເລີ່ມຕົ້ນ. ບໍ່ລົງກຽດໂຕເອງ, ເຈົ້າບໍ່ຈຳເປັນຄົນທີ່ສົມບູນແທ້ເພື່ອສຳເລັດ. ເລີ່ມເລີຍ. ຢືນຢູ່. ແລະ ທີ່ສຳຄັນ, ຢ່າຍອມແພ້. ບໍ່ແມ່ນຄົນທີ່ແຂງແຮງທີ່ສຳເລັດ, ແມ່ນຄົນທີ່ບໍ່ຖອຍຫຼັງ. ແມ່ນແຕ່ຄົນທີ່ອົດທົນ ເຖິງແມ່ນວ່າໃນເວລາທີ່ມັນມີຄວາມຫຍຸ້ງຍາກ. ເຈົ້າຢາກປ່ຽນຊີວິດບໍ່? ເລີ່ມຕົ້ນຕອນນີ້. ບໍ່ແມ່ນມື້ອື່ນ, ແມ່ນຕອນນີ້.